ທັກທາຍສະບາຍດີເນາະ ມື້ນີ້ຊິພາໄປກິນເປັດພີ່ນ້ອງ ໄປນຳກັນມື້ນີ້ ໄປເຮືອນນ້ອງຊາຍເນາະ ນ້ອງຊາຍອຸ່ນໃຈ ຈັດໄປ ຖືວ່ານ້ອງຊາຍເນາະ ມາຫາຄໍເປັດ ເພິ່ນຊິເຮັດປີ້ງເປັດສູ່ກິນເນາະ ນ້ອງຊາຍກໍ ໂອ້ ຫຼໍ່ອີ່ຫຼີ ແຕ່ວ່າເມຍສາມແລ້ວ ແມ່ນບໍ່? ລູກຫັ້ນສອງ ລູກສອງ ເມຍລະເປັນສາມແມ່ນບໍ່? ຖືກບໍ່ອ້າຍເວົ້ານັ້ນ? ໂອເຄ ຄືວ່າບໍ່ແມ່ນ ຫ້ວຍ ຕາຍແລ້ວ ຊິເມືອບໍ່ຮອດເຮືອນນີ້. ຈານກິໂຕເພິ່ນກະໂຊເມນູເດັດ ເພິ່ນວ່າໜັງເຄັມ ໃຜມາເມືອງຊົນມື້ນີ້ຕາຍໂລດ ມື້ນີ້ເຈີຂອງແທ້ເພິ່ນວ່າເດ້ ເສດໜັງເຂົ້າທ້ອງ ເສດໜັງເຂົ້າທ້ອງ ຢ່າລືມເນາະ ອາຈານອຸ່ນໃຈເພິ່ນວ່າ ອຸ່ນຄັກອຸ່ນແນ່ ຖ້າວ່າໄດ້ເອົາເຫຼົ້າບອງຢາເຂົ້າໄປ ອຸ່ນຮອດຕັບຮອດໄຕ ສຸດທ້າຍ ບໍ່ມີແນວອື່ນດອກ ບອກໂລດ ໂສມລາວ ໂອ້ ໂສມລາວວະ ໂສມລາວ ຜັກຕຳໜິ່ງລ້ວນໆ ໂອ້ ຄັກແລ້ວ ເບິ່ງໃນທາງຫຼັງຈົ້າມາ ເພາະວ່າໄປທາງໃດເອົາແຕ່ກົກກ້ວຍໄປປູກ ບໍ່ຮູ້ນຳເພິ່ນ ເພິ່ນຊິເຮັດຫຍັງບໍ່ຈັກ ປູກຂາຍ ເພິ່ນປູກຂາຍ ປູກຂາຍຫຍັງກໍບໍ່ຮູ້ເນາະ ຂາຍໝາກຂາຍຫົວຂາຍຍອດກໍຍັງດີເນາະ ຄັນຂາຍໃບນີ້ອັນຕະລາຍ ຄັນນັ້ນຈະຂາຍຕອງພຸ້ນລະ ໂອ້ຍ ຄັກໆໆໆ ມື້ນີ້ ອົບອຸ່ນເດີ ອົບອຸ່ນເດີ ອົບອຸ່ນຄືຊື່ເພິ່ນນີ້ແຫຼະ ອາຈານອຸ່ນໃຈ ແຕ່ວ່າບໍ່ອຸ່ນເມຍ ເພາະວ່າເງິນໄປໄດ້ຈົກຢ່າງດຽວ. ໂອ້ ສັບພະຄຸນນີ້ສຸດຍອດເພິ່ນວ່າ ເອົາແຕ່ອົງກໍໄດ້ ອົງກັບເຄື່ອງໃນ ເຫຼືອນັ້ນເຮັດເປັນປີ້ງ ໂອ້ ຄັກເລີຍ ອົງກັບເຄື່ອງໃນ ເອົາແບບອັນ ຖືວ່າຈັດໄປເນາະ ອີປອກເຮົາ ກອກນີ້ບອກສຸດຍອດເລີຍ ຢ້ຽມຢາມຖາມຂ່າວ ເປັນໄງ ສ້າງຄັກບໍ່? ໂອ້ ຄັກເນາະ ຂອງອ້າຍເຮັດຄັກເນາະ ໄດ້ຄລິບໜຶ່ງ ມານັ່ງ 2 ນາທີ ອອກແລ້ວ ຄັກຫຼາຍ ໂອ້ ຜົນເມນູ ຈຸຕັບເປັດພີ່ນ້ອງ ນີ້ ຈຸແບບສົດ ໆ ແບບສົດໆເລີຍ ໃຜນະເຄີຍກິນ ຫາກທອດໃຫ້ສຸກ ລອງເບິ່ງດູ ເຮັດເບິ່ງດູ